ສະບາຍດີ ສະບາຍດີຕອນເຊົ້າໆ. ບໍ່ມີຝົນ ມີແຕ່ລົມຄືເກົ່າມື້ນີ້. ຍອມແຫຼະແບບນີ້ ລົມຄ່ອນຊິແຈ້ງ ສຸດທ້າຍມາກໍບໍ່ຝົນຄືເກົ່າ. ຮ້ອນຄືເກົ່າມື້ນີ້ ຄືຊິຮ້ອນຄືເກົ່າ. ກວດກາເບິ່ງສັດລ້ຽງ ທາງໃດເບິດນໍ ຢູ່ຄືເກົ່າບໍ່? ໂອ້ ປາກໍບໍ່ຢາກກິນເຫຍື່ອ ບໍ່ຢາກກິນຫົວອາຫານ. ແມ່ນເຂົາມາລັກເອົາເບິດແລ້ວ. ໂອ້ ເອົາມາກິນເດີໂຕນີ້. ອ່າງນີ້ບໍ່ຄ່ອຍກິນຫົວອາຫານປານໃດເວີຍ. ສົງໄສມັນລໍຖ້າຝົນ ຖ້າຝົນຕົກມາຈັ່ງຄ່ອຍຊິກິນຕິບໍ? ອ່າງນີ້ລຽບຮ້ອຍ ບໍ່ເຫຼືອ. ກິນຊ້າງກໍບໍ່ເຫຼືອ ກິນເສືອກໍເບິດອ່າງນີ້. ຫົວໜ້າມາກວດກາ ມາກວດກາເບິ່ງ. ຖືວ່າຊຶງຢູ່ນະ ບໍ່ດີດບໍ່ດີນຫຍັງ. ຢູ່ພີ້ພະເອກໜຶ່ງນະ. ໃຫຍ່ຄັກບໍ່ ໃຫຍ່ຄັກບໍ່? ຕອນເຊົ້າຮ້ອງຄຶ້ມໆ ຄືຂະໜາດ ສຸດທ້າຍມາບໍ່ຝົນ. ໂອ້ ເບິ່ງຜັກກະແຫ້ວເບິດລະ. ອ້າຍ ເບິ່ງໝາກມ່ວງ ຫອມກໍບໍ່ງາມປານໃດລະ ແຫ້ວເບິດລະ ຝົນບໍ່ຕົກ. ບ່ອນອື່ນໝາກເຫັບຕົກ ບ້ານຂ້ອຍໝາກມ່ວງຫຼົ່ນ. ໂອ້ຍ ຫຼົ່ນຫຼາຍຢູ່ມື້ນີ້. ເອົາ ຝາກຕິດຕາມຊ່ອງຕາວັນແອບແຊບ ທາງເພຈເຟສບຸກ ແລ້ວກະຢູທູບນຳເດີ ໄປກົດໄລ ກົດຕິດຕາມ ກົດແຊນຳ. ໄປລະມື້ນີ້ນະ.